ມື້ນີ້ກໍໄດ້ເລີກງາມຍາມດີນະທຸກຄົນ ເປັນມື້ຄ່ຳໜຶ່ງເນາະ ອີ່ແມ່ລາວບອກວ່າໄປຕົກກາແດ່ວ່າຊັ້ນ ກໍເລີຍຈັດໄປເນາະ ຈັດໄປຢ່າໃຫ້ເສຍນະທຸກຄົນ. ເຮົາກໍຕຽມທໍ່ຕຽມຫຍັງມາສາກ່ອນນະທຸກຄົນເອີຍ. ລະດູການ 2024-25 ກໍເລີ່ມມາແລ້ວນະທຸກຄົນເນາະ ລະດູການ 2025 ນະ ແລ້ວກໍໄດ້ເຮັດນາປີ 2025 ເລີ່ມແລ້ວທຸກຄົນເອີຍ ລະດູການເນາະ. ນີ້ແມ່ນບັນຍາກາດຢູ່ໃນຕະກ້າຂອງເຮົາ ຕົກໄປໄດ້ແລ້ວສອງຕານະທຸກຄົນ. ເປົ້າໝາຍຂອງເຮົາມີຢູ່ຫ້າຕານະທຸກຄົນ ເຮົາຕົກເນາະ ຈັດໄປເລີຍຜູ້ດຽວແໜ້ນໆນະທຸກຄົນ. ຕອນນີ້ເຮົາກຳລັງດູດນ້ຳຂຶ້ນມາແຕ່ໜອງເນາະ ເພາະວ່ານ້ຳເຮົາມັນບໍ່ຢູ່ນະ ຝົນຕົກລົງມາແລ້ວມັນກະບົກເບິດເນາະ ເຮົາກະເລີຍໄດ້ເປັນໄດ້ຈູບນ້ຳຂຶ້ນມາແຕ່ໜອງ. ບັນຍາກາດກະຄຶ້ມດີເນາະມື້ນີ້ ແດດບໍ່ແຮງປານໃດທຸກຄົນເອີຍ. ກຳລັງຈູບນ້ຳໃສ່ຕະກ້າເນາະ ເພື່ອຊິຕົກກາ. ຫຼັງຈາກທີ່ຈູບແລ້ວກະຕຽມມາຕິດລົດໄຖເນາະທຸກຄົນ ເພື່ອຈະໄຖເນາະທຸກຄົນ. ເຮັດຜູ້ດຽວເນາະ ບໍ່ຈັກໄຖ ບໍ່ຈັກຄາດ ແລ້ວກະຄາດແລ້ວກະມາຫວ່ານອີກ ມັນກະບໍ່ໄດ້ເມື່ອຍປານໃດນະທຸກຄົນ ກະພໍເຮັດໄດ້ຢູ່. ນີ້ ເຮົາກະປ່ຽນຄາດອອກ ແລ້ວກະມາໃສ່ໄຖເພື່ອຈະໄຖນະທຸກຄົນ. ນີ້ຂ້ອຍຕົກໄດ້ແລ້ວເດີ ປະມານສອງຕາ ຕົກແຕ່ເຊົ້ານະທຸກຄົນ ໄດ້ແລ້ວປະມານສອງຕາ. ເຮົາຊິເອົາອີກສາມ ເປົ້າໝາຍເຮົາຍັງອີກສາມຕາເນາະ ລວມທັງເບິດກະປະມານຫ້າຕານີ້ແຫຼະທຸກຄົນເດ້. ເຮົາກໍຈະໄຖເນາະ ເປີດນ້ຳໃສ່ນ້ຳ ໄຖໃສ່ນ້ຳເນາະ ມັນຈັ່ງເຂົ້າເນື້ອເຂົ້າໜັງດີຫັ້ນນະ. ຖ້າວ່າເຮົາໄປໄຖກ່ອນຈະເປີດນ້ຳໃສ່ນ້ຳ ມັນຄ່ອນຂ້າງຈະຊ້າໜ້ອຍໜຶ່ງເນາະທຸກຄົນ. ເປີດນ້ຳໄປນຳ ໄຖໄປນຳນີ້ ເລັວດີແດ່ ຄືຈັ່ງວ່ານັ້ນນະ ຕາມຄວາມຮູ້ສຶກເນາະ. ບັນຍາກາດກະຄຶ້ມໆ ຟ້າຄຶ້ມຝົນເນາະ ພາຍຸເຂົ້າເນາະທຸກຄົນ. ນີ້ເນາະ ພາຍຸເຂົ້າ ບໍ່ຮູ້ວ່າຕອນແລງນີ້ມັນຊິຕົກລົງມາແຮງບໍ່. ຖ້າຕົກລົງມາແຮງ ເຮົາກະໂຮມເດີທຸກຄົນ ໂຮມໄປຢູ່ບ່ອນດຽວກັນເບິດ ກະເປັນເຂົ້າໝາກກາ ໂອ້ ເປັນກາເຂັມເບິດ. ໄຖໄປເລື້ອຍໆເນາະ ເປີດນ້ຳໃສ່ນ້ຳ ໄຖໃສ່ນ້ຳນະທຸກຄົນ. ນີ້ ຫຼັງຈາກທີ່ໄຖແລ້ວກະເອົາມາຄາດບາດນີ້. ຂ້ອຍຊິຄາດທາງສັ້ນກ່ອນເດີ ລະບົບຂ້ອຍເນາະ ຂ້ອຍມັກຄາດທາງສັ້ນກ່ອນທຸກຄົນ ຄາດທາງສັ້ນໃຫ້ດິນແຕກກ່ອນເນາະ. ຄາດທາງສັ້ນໃຫ້ດິນແຕກ ໃຫ້ດິນມຸ່ນ ໃຫ້ດິນເປັນຕົມກ່ອນເນາະ. ຄາດທາງສັ້ນໃຫ້ດິນເປັນຕົມນະທຸກຄົນເນາະ. ນີ້ ມັນຊິລະອຽດດີກວ່ານະ ຖ້າເຮົານຳທາງຍາວເລີຍ ມັນຈະມີຫຍ້າມີຫຍັງໂຜ່ຂຶ້ນມາ ມັນຈະບໍ່ງາມເນາະ ຕະກ້າມັນຊິບໍ່ງາມປານໃດ. ຫຼັງຈາກທີ່ຄາດທາງສັ້ນແລ້ວກະນຳທາງຍາວຕໍ່ເນາະທຸກຄົນ. ນີ້ເຫັນບໍ່ ຂ້ອຍຊິບໍ່ໄດ້ໃສ່ໄມ້ມອບເນາະ ບໍ່ມີໄມ້ມອບນະ ໄມ້ແບບເຂົາຈະເຮັດໃຫ້ມັນລະອຽດນະນະ. ຂ້ອຍຈະໃສ່ນ້ຳຕີເອົາເນາະ ແບບວ່ານ້ຳນີ້ນະ ນ້ຳຢູ່ໃນຕະກ້າໃຫ້ມັນເຜືອດໄປເຜືອດມາ ແລ້ວກະໃຫ້ມັນແບບວ່າມັນຊິແຂງເອງໂຕ ມັນຊິແຂງໂຕເອງມັນນະນະ ມັນຊິເປັນແບບ ສົມມຸດເຮົາເຜືອດໄປເຜືອດມາ ມັນກະຊິກ້າມຂຶ້ນເອງມັນເນາະ. ຂ້ອຍກະຈະໃສ່ ເອົາລົດໄຖກວາດໄປກວາດມາເນາະ. ນີ້ ເຫັນບໍ່? ຂ້ອຍຈະຍົກເນາະ ເພາະວ່າຂ້ອຍຊິລາກລົງເນາະ. ຫຼັງຈາກທີ່ຄາດແລ້ວກະ ມັນຍັງບໍ່ຄັກປານໃດນະທຸກຄົນ. ເບິ່ງໃນຕາແລ້ວມັນຍັງແບບມີກະບຸບກະບັບ ກະເລີຍຈັບທໍ່ມາແລ້ວກະຖູຜູ້ດຽວເນາະ. ມັນກະຈະເຮັດໃຫ້ມັນລຽບນຽນຂຶ້ນກວ່າເກົ່ານະ ມັນຈະບໍ່ມີຮອຍລົດໄຖປານໃດເນາະ. ຫາກແຕ່ວ່າເຮັດແບບບໍ່ໃສ່ນີ້ກະໄດ້ເລື່ອງຢູ່ ມັນຫາກບໍ່ຢາກຄັກປານໃດເນາະທຸກຄົນ. ເຮົາຕ້ອງເຮັດໃຫ້ມັນລະອຽດໄວ້ເນາະ ປີໜຶ່ງມີເທື່ອໜຶ່ງ ຕ້ອງເຮັດໃຫ້ມັນລອຍໆແລ້ວນະ ວ່າແລ້ວກະດີ ປີລະເທື່ອເນາະ ເຮັດປີລະເທື່ອ ເຮົາຕ້ອງເຮັດໃຫ້ມັນຄັກ ເຮັດໃຫ້ມັນສົມບູນເນາະ. ຫຼັງຈາກທີ່ເຮັດດຽວນີ້ແລ້ວ ເຮົາກະຈະມາຫວ່ານບາດນີ້ທຸກຄົນ ນີ້ ມາຫວ່ານເນາະ. ຈັກກ້າຈັກເຂົ້າພັນຫຍັງເນາະ ອີ່ແມ່ລາວເອົາມາໃຫ້ມາຫວ່ານກໍຫວ່ານເລີຍເນາະ ບໍ່ໄດ້ສົນວ່າເຂົ້າພັນຫຍັງເນາະນີ້ ຫວ່ານໄປເນາະທຸກຄົນນີ້. ເອົາ ຫວ່ານກໍຫວ່ານກ້າບໍ່ເປັນປານໃດດອກ ກຳຜຶກກຳຜຶກໄປເລີຍເນາະ ກຳຜຶກກຳຜຶກໃສ່ເລີຍນີ້ ກຳລະອັນກຳລະອັນເລີຍ. ອີ່ພໍ່ລາວຫວ່ານນີ້ ປະມານລາວວ່າໃຫ້ກ້ຽງສອງສາມເທື່ອເນາະ. ເອົາ ຄລິບນີ້ກໍຂໍຈົບພຽງສ່ຳນີ້ເນາະ ຄລິບໜ້າພໍ້ກັນໃໝ່ເດີທຸກຄົນເດີ. ຜູ້ໃດທີ່ເບິ່ງກໍຂໍຂອບໃຈຫຼາຍໆ ຢ່າລືມກົດຕິດຕາມໃຫ້ແດ່ເນາະ. ສຳບາຍດີ.